ມາຕໍ່ EP ທີ 35 ຂອງງົບ 100 ຫຼຽນ ເກັບກຳໄລມື້ລະ 5 ຫຼຽນ. ກໍຄືໃນຮອບນີ້ຊູຊີກໍຈະມາສືບຕໍ່ນະທຸກຄົນເນາະ. ຮອບທີ່ແລ້ວໄດ້ເຮັດກຳໄລໄວ້ຢູ່ທີ່ 0.95 ຫຼຽນ. ກໍຄືເງື່ອນໄຂຂອງເຮົາເນາະ ໃນການເທຣດເຂົ້າມາຮອບໜຶ່ງ ຊະນະອໍເດີໜຶ່ງ ແລ້ວກໍຢຸດເນາະ. ເອີ້ນວ່າຈະເຮັດແບບນີ້ໄປເລື້ອຍໆເດີ. ຖ້າຫາກວ່າເຮົາຕັ້ງເປົ້າກຳໄລ 5 ຫຼຽນ ເຮົາກໍຕ້ອງເທຣດຫົກຮອບນະທຸກຄົນເນາະ. ບໍ່ແມ່ນ 5 ຫຼຽນຈະເອົາບາດດຽວເນາະ. ຖ້າເອົາບາດດຽວມັນກໍສ່ຽງເກີນໄປເນາະ ເພາະວ່າການຕັ້ງເປົ້າສ່ຳນີ້ນະທຸກຄົນ ງົບ 100 ຫຼຽນ ຕັ້ງເປົ້າ 5 ຫຼຽນນີ້ ເອີ້ນວ່າ 5% ເນາະ ກໍຄ່ອນຂ້າງສູງຢູ່ແລ້ວເນາະ. ແລ້ວກໍເຮົາຕ້ອງໄດ້ທຳຄວາມເຂົ້າໃຈ ເພາະວ່າການເທຣດມັນມີຄວາມສ່ຽງທີ່ສູງເດ້ທຸກຄົນ. ເຮັດແນວໃດກໍໄດ້ໃຫ້ເຮົາແບບລົດຄວາມສ່ຽງລົງໄດ້ ເຮົາກໍເຮັດເດີທຸກຄົນເດີ. ເອີ້ນວ່າເອົາຕົວເອງໄປຢູ່ຈຸດທີ່ບໍ່ສ່ຽງຫຼາຍເກີນໄປເນາະ. ກຳໄລໄລຍະສັ້ນນີ້ມັນກະບໍ່ສຳຄັນເທົ່າກັບກຳໄລໄລຍະຍາວເນາະທຸກຄົນເນາະ. ຖາມວ່າກຳໄລສຳຄັນເກີນຂະໜາດນັ້ນບໍ່? ກະບໍ່ສຳຄັນປານນັ້ນເນາະ ບໍ່ສຳຄັນເທົ່າກັບຕົ້ນທຶນເດີ. ເຮັດແນວໃດກໍໄດ້ທີ່ວ່າຊິເຊບຕົ້ນທຶນ ໄດ້ກຳໄລໜ້ອຍກໍຢ່າມັນເນາະ ໜ້ອຍບວກນານເທົ່າກັບມະຫາສານເນາະ ຈື່ຄຳນີ້ໄວ້. ເຊິ່ງວ່າໃນຮອບນີ້ຊູຊີກໍຈະມາເທຣດແລ້ວເນາະ ຈະບໍ່ເວົ້າຫຼາຍຢາຍຫ່າງຄືແຕ່ລະຄລິບດອກ ເພາະວ່າມື້ນີ້ຊູຊີອາດຈະບໍ່ມີເວລາເດີ. ມາເຈີກັນກໍຈະເປັນຮອບແລງໆພຸ້ນລະ ເຫັນວ່າຍາດເວລາມາເທຣດຕອນເຊົ້າໆນີ້ໃຫ້ທຸກຄົນເບິ່ງເນາະ. ກາຟຊ່ວງນີ້ກໍຄ່ອນຂ້າງໂອເຄ ເປັນມື້ວັນອັງຄານເດີທຸກຄົນເດີ. ເຊິ່ງວ່າຕາມທີ່ຊູຊີໄດ້ເລາະໄດ້ລຽບລຽງເບິ່ງເນາະ ກໍມີຫຼຽນ XRP ນະທຸກຄົນ ທີ່ຄ່ອນຂ້າງໂອເຄໃນຊ່ວງນີ້. ໂອເຄທີ່ວ່າກໍຄືມັນບໍ່ຖິ້ມໄສ້ແຮງວ່າຊັ້ນຊະເນາະ. ມັນກໍເປັນແພັດເທີນແທ່ງທຽນທີ່ວ່າຕາມເງື່ອນໄຂຂອງເຮົາພ້ອມເນາະ ສາມແທ່ງຂຶ້ນໄປເດີທຸກຄົນເດີ. ດຽວເຮົາຈະມາເລີ່ມເຂົ້າອໍເດີນີ້ເລີຍເນາະ. ເຊິ່ງວ່າຊູຊີກໍໄດ້ມາກແນວຮັບໄວ້ຢູ່ນີ້ເນາະທຸກຄົນເນາະ ແນວຮັບ ຫຼືວ່າລາຄາ ອະດີດລາຄາຕົວທີ່ມັນເຮັດໄວ້ຕ່ຳສຸດໃນຊ່ວງນີ້ເດີ. ແນວຕ້ານກໍຄືອະດີດລາຄາຕົວທີ່ມັນເຮັດໄວ້ສູງສຸດໃນຊ່ວງນີ້ເນາະ. ເຮົາຈະເທຣດຕາມກອບນີ້ເລີຍທຸກຄົນ. ເຊິ່ງວ່າມັນກໍມີແນວຮັບຢູ່ນີ້ນະທຸກຄົນ ມີແນວຮັບໜ້ອຍໜຶ່ງຢູ່ນີ້ເນາະ. ໃນຈັງຫວະເມື່ອກີ້ເນາະ ເຮົາຍັງບໍ່ທັນເຂົ້າແມ່ນບໍ່ທຸກຄົນ ເຮົາບໍ່ທັນເຂົ້າອໍເດີເນາະ. ເວລາທີ່ມັນມາຕຳແນວຮັບເດີ ເຮົາກໍບໍ່ຟ້າວເທຣດເທື່ອເນາະທຸກຄົນເນາະ. ເຮົາກໍຕ້ອງໄດ້ມາຖ້າກ່ອນ ຈັງຫວະທີ່ມັນດີດໂຕຂຶ້ນໄປ ເຮົາຈຶ່ງສາມາດເຂົ້າໄດ້ເນາະ. ອໍເດີທີ່ຊົວເດ້ທຸກຄົນ ເຮົາຕ້ອງຊົວແທ້ໆເນາະທຸກຄົນເນາະ ໃນການເທຣດເນາະ ເພາະວ່າໂອກາດເຮົາໜ້ອຍເດ້. ອໍເດີນີ້ກົດຊື້ຂຶ້ນໄປເນາະ ຕາມແທ່ງທຽນ ແຕ່ວ່າມັນມີການປະຕິເສດແຮງເນາະທຸກຄົນເນາະ ມີແຮງຂາຍທຸບລົງມາ. ກໍມາລຸ້ນເບິ່ງຕອນຊ່ວງທ້າຍໆເດີທຸກຄົນເດີ ເພາະວ່າຕະຫຼາດຊ່ວງນີ້ມັນຄ່ອນຂ້າງຜັນຜວນແຮງທຸກຄົນ ບໍ່ວ່າກາຟໂຕເລີກະຄ່ອນຂ້າງຜັນຜວນແຮງເນາະ. ແຕ່ BNB ເລີ່ມກັບມາເປັນແທ່ງທຽນທີ່ວ່າລຽງໄດ້ຢູ່ເນາະ. ເບິ່ງທ່າທີນີ້ໜ້າຊິລົງໄປເນາະ ລົງໄປປິດແດງໄດ້. ເບິ່ງ ເອົາເບິ່ງວ່າຊິດີດຂຶ້ນໄດ້ບໍ່. ຄັນດີດບໍ່ໄດ້ນີ້ ແນ່ນອນເຮົາຕ້ອງຄູນເງິນຂຶ້ນໄປເນາະ. ແຕ່ວ່າດີດຂຶ້ນໄປເປັນແທ່ງສະເໝີໄດ້ ສະເໝີຄືບໍ່ໄດ້ບໍ່ເສຍ ລາຄາບໍ່ຂຶ້ນບໍ່ລົງເນາະທຸກຄົນເນາະ. ກໍຄືເຮົາອອກໄປເທົ່າເລີຍ ເຮົາຈະໄດ້ກັບມາເທົ່ານັ້ນເນາະ. ມາ ເອີ້ນວ່າເຮົາຈະກັບມາເດີນເງິນ 1 ຫຼຽນຄືດຽວ. ຖ້າວ່າບໍ່ເສຍເຮົາບໍ່ຄູນເງິນເດີ ໄດ້ເຮົາກໍບໍ່ຄູນເງິນເນາະ ຫຼືວ່າສະເໝີເຮົາກໍບໍ່ຄູນເງິນ ເຮົາຕ້ອງອອກສະເໝີໄປເນາະ ອອກສ່ຳທີ່ເຮົາອອກໄປ. ຖ້າຫາກວ່າເສຍເຮົາຈຶ່ງຄູນເງິນເດີ. ມາລຸ້ນເບິ່ງເນາະ ອໍເດີນີ້ ໂອ້ ມີການດີດໂຕແຮງ. ເບິ່ງ ຄັນວ່າດີດໂຕລົງມາແດງນີ້ ຊູຊີບໍ່ເທຣດເລີຍ. ໂອເຄ ຍັງເປັນຂຽວຢູ່ ສາມາດອອກອໍເດີໄດ້ເນາະ ກໍຄືຕາມໄດ້ ມັນຍັງມີແຮງຊື້ຢູ່. ມາສັງເກດເບິ່ງອໍເດີນີ້ກັນທຸກຄົນ. ແຕ່ວ່າເຮົາໄດ້ທຳການກົດຊື້ຂຶ້ນໄປເນາະ ແຕ່ວ່າຈັງຫວະນີ້ຖືກລາກລົງມາຍາວໆເນາະ ລາກລົງມາຍາວໆ ມັນກໍຈະມາເປັນກອບຢູ່ນີ້ທຸກຄົນ ຈະມາເປັນໄຊເວກອບນ້ອຍຢູ່ນີ້ເນາະ. ເຮົາກໍພາດໄປທຸກຄົນ ພາດໄປກໍບໍ່ເປັນເລີຍເນາະ ເຮົາຄູນເງິນ. ຄັນຕາບເລີຍທີ່ເຮົາບໍ່ພາດຫົກໄມ້ຕິດຕໍ່ດຽວ ຢ່າລືມເດີທຸກຄົນເດີ ວ່າເຮົາຈະບໍ່ລ້າງພອດເນາະ ຈະບໍ່ເສຍເງິນ ຈະມີກຳໄລຢູ່ ເພາະວ່າໂອກາດເຮົາມີຫົກໄມ້ເດ້ທຸກຄົນ ໃນການແກ້ມື ໃນການຫັກລ້າງເນາະ. ຖ້າຫາກວ່າເຮົາໄປວິນໄມ້ເລີໄມ້ໜຶ່ງພາຍໃນຫົກໄມ້ ມັນກະວ່າໄດ້ກຳໄລມາເນາະທຸກຄົນເນາະ ໄດ້ກຳໄລມາ. ມາຕິດຕາມເບິ່ງອໍເດີນີ້ເນາະທຸກຄົນເນາະ. ຈັງຫວະນີ້ມີການມາຕຳແນວຮັບໜ້ອຍໜຶ່ງ ແຕ່ວ່າເຮົາຈະກົດຕາມຂາຍກ່ອນເນາະ ເພາະວ່າແນວຮັບໂຕທີ່ຕ່ຳກວ່າມັນຍັງມີທຸກຄົນ ຍັງມີໂຕທີ່ຕ່ຳກວ່າຢູ່ເນາະ. ຈັງຫວະນີ້ເຮົາກໍມີໂອກາດຄືດຽວທີ່ມັນຊິທະລຸລົງມາເນາະທຸກຄົນເດີ. ອັນນີ້ເຮົາຕ້ອງເບິ່ງກອບເນາະທຸກຄົນເນາະ ກອບແນວຮັບ ແນວຮັບໂຕທີ່ເຍີະ ແລ້ວກໍແນວຮັບໂຕທີ່ນ້ອຍເນາະ ເຮົາຕ້ອງໄດ້ເບິ່ງລະອຽດເດີທຸກຄົນເດີ. ສຳລັບກອບນີ້ ເຮົາຊິເບິ່ງແຕ່ກອບດຽວກໍບໍ່ໄດ້ນະທຸກຄົນເນາະ ເພາະວ່າມັນບໍ່ແມ່ນອັນເລີຍທີ່ແບບຊິຕາຍໂຕສະເໝີໄປ. ໂຕນີ້ເປັນແນວຮັບ ບໍ່ໝາຍຄວາມວ່າໂຕນີ້ຊິເປັນແນວຮັບຕະຫຼອດເນາະ. ຖ້າວ່າມັນທະລຸລົງມາປຸບ ໂຕນີ້ກໍຈະບໍ່ແມ່ນແນວຮັບອີກຕໍ່ໄປເດີທຸກຄົນເດີ. ອັນນີ້ເຮົາຕ້ອງໄດ້ຈື່ຂຶ້ນເຈີເນາະ. ຖ້າວ່າເຮົາກຳນົດໂຕນີ້ເປັນແນວຕ້ານ ຖ້າຫາກວ່າລາຄາປັດຈຸບັນນະມັນທະລຸໂຕນີ້ຂຶ້ນໄປ ໂຕນີ້ກໍຈະບໍ່ແມ່ນແນວຕ້ານອີກຕໍ່ໄປເນາະ. ເພາະສະນັ້ນອັນນີ້ຕ້ອງໄດ້ເບິ່ງລະອຽດເນາະ. EP ນີ້ກໍເອີ້ນວ່າໄດ້ຕາມເປົ້າເນາະ ກໍເກືອບຄືດຽວທຸກຄົນ ເພາະວ່າຊ່ວງນີ້ຕະຫຼາດກໍຄ່ອນຂ້າງຜັນຜວນເນາະທຸກຄົນເນາະ. ເພື່ອຊິເທຣດຊ່ວງເຊົ້ານີ້ກໍຕ້ອງໄດ້ລະມັດລະວັງໜ້ອຍໜຶ່ງເດີ ໄດ້ລະມັດລະວັງໜ້ອຍໜຶ່ງ. ສຳລັບຊູຊີກໍເອີ້ນວ່າໄດ້ຕາມເປົ້າລະ ຊູຊີກໍຈະຢຸດເລີຍເນາະ ຈະບໍ່ເທຣດຕໍ່ເລີຍເດີ ພັກເລີຍ EP ນີ້ນະ.